ມາແລ້ວ ກິນເຂົ້າທ່ຽງພີ່ນ້ອງເອີຍ ຕຳເຂົ້າປຸ້ນ ຕຳບັກຫຸ່ງເນາະ ແຊບໆ ມື້ນີ້ ມີກັບ ມີຜັກກອມໜຶ່ງ ແລ້ວກໍໄຂ່ສອງໜ່ວຍເນາະ ນຳເດີ. ຂອບຄຸນເນາະພີ່ນ້ອງ ແຊບໆ. ເຂົ້າທ່ຽງພີ່ນ້ອງ ເຮົາກໍມາແລ້ວ ເຮັດວຽກຢູ່ໂຮງງານຈີນ ເຮັດວຽກແຮມເນາະ ເລື່ອງຕົ້ນໂຕ ມາກິນເຂົ້າທ່ຽງ. ແຊບເລີຍ ເຂົ້າປຸ້ນຮ້ອນໆ ຕຳແຊບໆ. ໂອ້ຍ ເອົາເລີຍ ເອົາ ມາ ມັນຈະໄດ້ມະ ມັນຈະໄດ້ມະ. ພີ່ນ້ອງເອີຍ ເຂົ້າທ່ຽງ ອາກາດຮ້ອນມື້ນີ້ ຕຳບັກຫຸ່ງ ປາໂທ້ ມີໄຂ່. ແຊບ. ໂອ້ຍ ເຜັດພີ່ນ້ອງເອີຍ ແຊບ. ມາເຮັດວຽກຕາມເດີມ ຮ້ອນ ເຮັດວຽກແລ້ວ ແລ້ວກະມາກິນເຂົ້າຢູ່ເຮືອນ. ວ້າ ເຜັດແຮງ ແຊບ. ໂອ້ຍ ເບິ່ງແລ້ວມັນຢູ່ນີ້ ປາໂທ້ ແຊບພີ່ນ້ອງເອີຍ ອາຫານລາວ ອາຫານເດັກບ້ານນອກ. ປາໂທ້ ສະພາບເລະບໍ່ໄດ້ ເບິ່ງ ເອົາ ຄັກ ແຊບນະ. ຊິເອົາເປັນໃບເດີພີ່ນ້ອງ. ເບິ່ງນີ້ ເຕັມປາກເຕັມຄຳພີ່ນ້ອງ. ເຂົ້າຈັ່ງລະ ໄຂ່ ໂອ້ຍ ຂໍໂທດ. ເຜັດອີ່ຫຼີພີ່ນ້ອງເອີຍ ເຫື່ອສະເລີຍ. ວ່າບໍ່ເຜັດ ລອງເຮັດໄດ້. ໝາກພິກ 20 ເມັດ ລອງເບິ່ງ. ໝາກຫຸ່ງເຄິ່ງໜ່ວຍ. ບໍ່ໄຫວ ໄຫວ ເຕັມປາກເຕັມຄຳ. ແກະຜັກສະຫຼັດ ປາໂທ້ ກິນເປັນໝ້ຽງໄດ້ບັດນີ້. ແຊບ ວ້າ ເຜັດຂະໜາດ ຈວດໂລດ. ເປັນອາຍໄຫມ? ເປັນ ໂອ້ຍ ບໍ່ໄຫວພີ່ນ້ອງ ເຜັດແຮງ. ເຕັມ. ໂອ້ຍ ບໍ່ໄຫວ ບໍ່ໄຫວ. ເຜັດແຮງອີ່ຫຼີພີ່ນ້ອງເອີຍ. ແຊບ ແຕ່ໃດກໍແຊບ. ຕຳເຂົ້າປຸ້ນມື້ນີ້ ອໍ ໂທ້. ກິນໝູຍ່ອຍ. ເຜັດ. ເຜັດແຮງ. ໄຂ່ ເອົາ ປາໂທ້ ນ້ອງເອີຍ. ບຸ້ມມາຂະໜາດ ຂໍອະນຸຍາດເຊັດ. ເຜັດເປັນຕອນ. ໂອ້ຍ ເຜັດ. ຄຳສຸດທ້າຍພີ່ນ້ອງ ພໍບັດນີ້ ເຜັດແຮງ.